ຮະ? ເລີກແລ້ວບໍ່? ໄດ້ເມຍໃໝ່ແລ້ວ. ເຂົາເຈົ້າເອົາເມຍໃໝ່ແລ້ວ ເລີກຄັ້ງແນ່ແລ້ວບໍ່? ຕັດຂາດກັນຮຽບຮ້ອຍແລ້ວຕິ? ນ້ອງເດ້ ນ້ອງຍັງຮັກຢູ່ບໍ່? ເວົ້າແທ້ບໍ່? ຈະໄດ້ ແລ້ວເຂົາເຈົ້າກັບມາບັດເອົາອີກເນາະ. ເຂົາບໍ່ກັບມາດອກ ເມຍເຂົາຖືພາ. ເມຍຖືພາແລ້ວ. ໂອ້ ເຈົ້າກໍຮູ້ເນາະ. ຢູ່ບ້ານໃດກໍນ້ອງເມຍເຂົາເຈົ້ານະ? ໃຫ້ບໍ່ຄຳເຫັນຢູ່ບໍ່? ເຫັນຢູ່ ເຫັນຢູ່. ຢູ່ບ້ານໂພນສະຫວ່າງໃຕ້. ໂພນສະຫວ່າງໃຕ້ ໂພນສະຫວ່າງໃຕ້. ຫຼັງ ໂພນສະຫວ່າງ ໄອເຕັກ. ໂອ້ ຢູ່ຫຼັງໄອເຕັກ. ເອົາ ຄືຖືພາໄວແທ້ ເຈົ້າເລີກກັນຈັກເດືອນກ່ອນ? ພີ່ນ້ອງເອີຍ ມາແລ້ວເນາະ ມາແລ້ວ. ຊື້ຖັງມາບໍ່? ໂອ້ ໂອ້ ຊື້ມາໄວ້ແມ່ນບໍ່? ໂອ້ ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ໂດຍ. ຄືກະຖັງໜ່ວຍດຽວນະ ຂະໜາດບໍ່ໄດ້ເງິນ ຂະໜາດບໍ່ໄດ້ເງິນເນາະ ເງິນແຕ່ທີ່ວ່າຖືກຂອງໃຫ້ເຕ້ຍເພິ່ນຕະກີ້ພຸ້ນແຫຼະ. ໂອ້ ຊື້ຕິບເຂົ້າ ຊື້ອີ່ຫຍັງແດ່ເດ້. ຕິບເຂົ້າບໍ່? ຕິບເຂົ້າສອງໜ່ວຍ ຕິບເຂົ້າ ຕິບນ້ອຍຫັ້ນສີ່ໜ່ວຍ. ໂອ້ ສ່ວນແລ້ວບໍ່ໄດ້ໄດ້ເງິນເດ້ ຂໍຕູ້ໂຊແຕ່ດົນເດ້. ໂອ້ ເຮັດຫຍັງກໍ? ມີແຕ່ໂຊກັບໂຊ. ເຮັດງານຫຍັງກໍຊະ ຊຸມື້ນີ້? ເຮັດງານຫຍັງ? ມີແຕ່ປູກມັນແຫຼະ. ປູກມັນບໍ່? ແມ່ນ. ໂອ້ ປູກມັນ. ບັດນີ້ກໍແລ້ວຈາກປູກມັນແລ້ວ ເຮັດຫຍັງຕໍ່ບັດ? ຍັງບໍ່ທັນແລ້ວບໍ່? ເຈັບແອວ. ເຈັບແອວຕິ? ແມ່ນ. ຫຼາຍດີນີ້ເນາະ. ໂອ້ຍ ເຮັດຜູ້ດຽວອະ ບໍ່ຄິດ. ໂອ້ ເຮັດຜູ້ດຽວ ບືນຜູ້ດຽວ ເພິ່ນກໍໄປເຮັດນຳເດ້ ເພິ່ນກໍໂຊກໍໄດ້ 4 ເດືອນ 5 ເດືອນເດ້. ເປັນຫຍັງເກາະອັນ? ເອົ້າ ເປັນໜິ້ວ ແລ້ວກະເພາະ ແລະ ປະດົງ ໄປແລ້ວເພິ່ນວ່າລຳໄສ້ຕິດເຊື້ອ ລຳໄສ້ຕິດເຊື້ອ ດຽວນີ້ຖ່າຍເປັນໂມກເປັນເລືອດ ດຽວນີ້ໄດ໋. ແມ່ນ. ເອີຍເນາະ ຄືເປັນແນວນັ້ນບັດນີ້ກໍໄດ້. ແມ່ນ ບໍ່ມີເງິນໄປຫາໝໍກໍຢູ່ໄປເລື້ອຍ ໆ. ບໍ່ໄດ້ຮັກສາບໍ່? ບໍ່ໄດ້ໄປ ມັນບໍ່ມີເງິນ. ໂອ້ ແຕ່ວ່າລາວມີເງິນຖົງຕົ້ນ ບໍ່ແມ່ນຜາຍຜູກແຂນ. ຜາຍຜູກແຂນບໍ່ນຳຖົງນະ? ໂດຍ ເອີຍ ຜາຍຜູກແຂນ. ເອີຍເນາະ ເອົາຊະເນາະ ໂດຍ ເບິ່ງຊະເປັນຈັ່ງໃດ. ເຈັບບໍ່? ອາການເປັນຈັ່ງໃດກໍດຽວນີ້? ລຳໄສ້ ລຳໄສ້ກໍເຈັບມາຂ້າງຫຼັງ. ມາຂ້າງຫຼັງກໍ ເຈັບນຳທ້ອງລຳໄສ້ຕິ? ເຈັບ ໄປກໍເບິ່ງແບບເພິ່ນວ່າລຳໄສ້ຕິດເຊື້ອ. ກິນຢາຄູ່ມື້. ກິນຢາຄູ່ມື້ ຄັນບໍ່ກິນເດ້? ກິນມັນແບບນອນກາງຄືນມັນຮ້ອນແສບ. ໂອ້ ຖ່າຍມັນຈະເປັນແກ້ມເລືອດ ມັນແສບເນາະ. ລຳໄສ້ບາດ. ລຳໄສ້ບາດ. ເຮົາກິນຫຍັງກໍ ສາເຫດນະ? ມັນຢູ່ມັນເຈັບເອງມັນເນາະ ແມ່ນບໍ່? ມັນເປັນເຫິງເລີຍ. ແຕ່ປະສາດ ຄັນໂຕນີ້ຂຶ້ນກໍເຈັບໝົດ. ມີຂຶ້ນອີກ ມັນເປັນຫຍັງ? ກະເພາະຂຶ້ນແຮງ ແລ້ວກໍອັນນີ້ກໍປວດ. ໂອ້ ປວດແບບກະເພາະປະສາດ. ກະເພາະປະສາດກໍມີອີກ ພີ່ນ້ອງເອີຍເນາະ ອັນນີ້ກໍ ໂອ້ ຄັນເຮົາບໍ່ເຈັບໂຕນີ້ກໍ ໂຕນີ້ກໍບໍ່ໄດ້ເຈັບ ໂຕນີ້ກໍບໍ່ເຈັບ. ກໍເລີຍບໍ່ໄດ້ເຮັດຫຍັງແມ່ນບໍ່ບັດນີ້? ບໍ່ໄດ້ເຮັດຫຍັງເລີຍ ເນາະ. ແຕ່ເກົ່າຍັງວ່າຫາຂາຍ ຂາຍນັ້ນແດ່ເນາະ ຂາຍຖ່ານແດ່ ຜົນໝາກດາກໄມ້ແດ່ເນາະ. ມື້ນີ້ກິນປາດຸກເຫັນໄຄຂຶ້ນເລີຍ. ຮະ? ກິນປາດຸກຜິດເລີຍ ໄຄຂຶ້ນເລີຍ. ກິນປາດຸກກໍຜິດນີ້ເນາະ. ຜິດຕຶງຂຶ້ນ. ໂອ້ ປາດຸກຫຍັງ ປາດຸກພັນນີ້? ປາດຸກນະ ກິນລອງເບິ່ງມື້ນີ້ ເອົ້າ ເພາະວ່າຄືໄຄຂຶ້ນ ຕະກີ້ຫ່ຽວ ອັນນີ້ຕຶງ ໃສ່ຜູກແຂນຈົນຂາດ. ແມ່ນເດ້ນີ້ ເບັງໆນີ້ເນາະ ແມ່ນເດ້ນີ້ເນາະ. ເອົາ ກິນຫຍັງຜິດ ກູກິນປາດຸກ ກູບໍ່ກິນແລ້ວອັນນີ້ ຄັນກິນແຕ່ ກິນກຸ້ງໝົດບໍ່ຜິດ. ປາດຸກກັບອັນນ່າຜິດເນາະ ກຸ້ງບໍ່ຜິດເນາະ. ກິນກຸ້ງທະເລບໍ່ຜິດ ປາດຸກ ຄືວ່າມັນມີງຽງ. ໂອ້ ມັນບໍ່ຢາກກິນຂອງອັນນັ້ນບໍ່ຊັ້ນເນາະ. ຄືວ່າຫາກບໍ່ໄດ້ເຈັບນະ ມັນຕຶງຂຶ້ນເລີຍ ເບັງຊື່ໆເນາະ. ເບັງ ແບບບໍ່ໂດ່ງຈັ່ງ. ໂດຍ ໂດຍ. ແຕ່ວ່າມາຂ້າງຫຼັງກໍ ເຮົາບໍ່ໄດ້ເມື່ອຍປານໃດ. ບໍ່ໄດ້ເມື່ອຍ ຄັນມາຂ້າງຫຼັງແບບໄປທຳງານເຮົາກໍເມື່ອຍ. ອັນນີ້ບໍ່ໄດ້ເມື່ອຍ ພໍໄປໄດ້. ໂດຍ ໂດຍ. ເອົາຊະເນາະ ພຸ້ນໄດ້ຊະ ອົດເອົາ ເຊົາໄວໆເນາະ. ອັນນີ້ກໍພຸ້ນແຫຼະ ມາກຽມເຄື່ອງກຽມຂອງນຳທາງພະອາຈານເພິ່ນເນາະ ທາງທີມງານພາກັນໄປ ອັນນ່າ ຊື້ຂອງພີ່ນ້ອງເອີຍເນາະ. ສ່ວນທາງບໍ່ຈິດເອງຢູ່ ອັນນ່າ ນຳທາງພະອາຈານເພິ່ນ. ເພິ່ນຟັງຜູ້ດຽວ ອັນນີ້ໄດ໋ ເຮັດກັບລູກໃພ້ ໂອ້ ເພິ່ນກໍເປັນອາທິດກິນປາດຸກ ອັນເທນບິງເພິ່ນອີກແຫຼະ ເທຕີນເອງ ຂຸດເອງ ມື້ດຽວເພິ່ນຂຸດ ມື້ດຽວເນາະ ເທເອງເນາະ ເທປູນເອງ ແລ້ວກໍແຂ່ງເອງ ຕອກເອງ ເນາະ ແມ່ຕູ້ນາງເຕ້ຍ ບໍ່ໄດ້ເຮັດໃສ ຫຼັກກໍເພິ່ນຫ້າມເອົາ. ໃຄລັກເຮັດຄັ້ງດຽວ 28 ຫຼັກ 28 ຫຼັກເນາະ ຕອນນີ້. ໂດຍ ໂດຍ ເອົາຊະເນາະ ໄປຊະໄປເນາະ ເຮົາເຂົ້າໄປກາບທາງພະອາຈານເພິ່ນກ່ອນ ພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເອີຍ ພຸ້ນພີ່ນ້ອງເອີຍເນາະ ທາງ ອັນນ່າ ແມ່ຕູ້ເພິ່ນພາກັນເຂົ້າໄປກາບທາງພະອາຈານເພິ່ນ ພຸ້ນແຫຼະ. ບັດນີ້ກໍດຽວຊິບຸກເດີພີ່ນ້ອງເດີເນາະ ຊ່ວຍງານທາງພະອາຈານເພິ່ນເນາະ ພະອາຈານມາຈັດງານໃນເລື່ອງຂຶ້ນເຮືອນຂຶ້ນຊານໃຫ້ກັບທາງ ອັນນ່າ ນ້ອງເຕ້ຍເນາະ ທາງບໍ່ຈິດເອງກັບທາງທີມງານ ອັນນ່າ ຊິພາກັນເນາະ ຊິພາກັນມາຊ່ອຍກັນນີ້ແຫຼະ ຈັບບ່າຍຊ່ອຍກັນ. ຄຸນບ່າວຄຳເພິ່ນເນາະ ສະບາຍດີ ສະບາຍດີເດີບ່າວຄຳເດີ. ເນາະ ສີຕາບັດນີ້ ແສບຕາບັດນີ້ ແສບຕາ ສຽມເຫຼັກມື້ເຊົ້າເດ້ ສຽມເຫຼັກບໍ່? ແມ່ນ ແສບຕາແດ່. ມາເລາະເບິ່ງເພິ່ນນີ້ກ່ອນພີ່ນ້ອງເອີຍເນາະ. ໂອ້ ນີ້ກໍຈະເປັນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເຫຼັກຫາຍນະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍພີ່ນ້ອງເອີຍ ອັນນີ້ກໍໄດ້ ດຳເນີນ. ໂອ້ ມຸງຫຼັງຄາແລ້ວເນາະ ບັດນີ້ເນາະ ເຮົາມາຊຸດກ່ອນຍັງເດ້ເນາະ ບໍ່ຈິດເນາະ ຊຸດກ່ອນຍັງເດ້ພີ່ນ້ອງເອີຍ. ທັກທາຍສະບາຍດີເດີພີ່ນ້ອງ FC ກັນເບິດທຸກຜູ້ທຸກຄົນເນາະພີ່ນ້ອງເນາະ. ມາອັບເດດກ່ອນ ບໍ່ໄດ້ມາແຕ່ເຫິງເນາະ ບ່າວຄຳເນາະ. ໂອ້ ດົນຢູ່ເດ້ ບໍ່ໄດ້ມາແຕ່ເຫິງ ເຮືອນນ້ອງເຕ້ຍກໍຈົນແລ້ວພີ່ນ້ອງເອີຍ. ພໍດີວ່າມື້ນີ້ມີໂອກາດເຂົ້າມາເນາະ. ໂອ້ ຈັກແມັດບໍ່ຈິດ? ຮະ ຈັກແມັດ? ເຂົ້າໄປທາງໜ້າພຸ້ນນະໄປ ໜຶ່ງ ໂອ້ ເຕີບຢູ່ ກວ້າງເນາະ ກວ້າງຢູ່ ຫຼາຍແມັດຢູ່. ນີ້ຈະເປັນກ້ອນບລັອກເນາະ ກ້ອນບລັອກກໍມີແຫຼະອັນນີ້ເນາະ 1,200 ພຸ້ນຈັກນີ້ເນາະ ແມ່ນບໍ່? ພຸ້ນແຫຼະ 2,000 ພຸ້ນຈັກນີ້. ໂອ້ຍ ຂະໂມຍເຮືອນ ເອົາເມືອໄວ້ເຮືອນກ່ອນເດີ ເມືອບ້ານກ່ອນເນາະ ໂຈມໄວ້ກ່ອນຕິ ໂຈມເຮືອນໃຫຍ່ໄປກ່ອນພີ່ນ້ອງເອີຍ. ອັບເດດກ່ອນພີ່ນ້ອງເນາະ ບໍ່ໄດ້ມາທາງນີ້. ເຮືອນອ້າຍ ເຮືອນອ້າຍເຕ້ຍ ອ້າຍເຕ້ຍ. ປາດໂທ້ພີ່ນ້ອງ ໂອ້ໂຫ ປູນປີນມີຮຽບຮ້ອຍເບິດແລ້ວອັນນີ້ເນາະ. ເບິ່ງບໍ່ຈິດ ອັນນີ້ເພິ່ນເອີ້ນອີຫຍັງນີ້ ອັນມ້າບໍ່? ແມ່ນຫຍັງ? ແມ່ນບໍ່? ໂອ້ໂຫ ເດີພີ່ນ້ອງ ຊັ້ນມ້າຕົວນັ້ນກໍໄດ້ ຕຶງເຢິງຢູ່. ໂອ້ ສີຂາວບໍ່? ແຜ່ນດຽວຍາວລວດເລີຍບໍ່ນີ້? ບໍ່ຄິດວ່າເບິດຫຼາຍເຕີບແທ້ນີ້ເນາະ. ສະເພາະສັງກະສີນີ້ກໍບໍ່ຄິດວ່າ ຢ້ານເບິດຫຼາຍພໍສົມຄວນຢູ່ເນາະ. ເຫຼັກກໍພໍແຮງນະ ເຫຼັກ. ກໍຄືວ່າແຫຼະພີ່ນ້ອງເອີຍເນາະ ເພິ່ນເຮັດຈັກຫ້ອງເດ້ອັນນີ້ເນາະ. ຍອມຮັບວ່າໃຫຍ່ພີ່ນ້ອງເອີຍ ໃຫຍ່ ຍອມຮັບວ່າໃຫຍ່ສຸດຍອດດີ. ເຈົ້ານັບເບິ່ງເສົາ ນັບຄູ່ບໍ່? ສາມບໍ່? ສາມໜຶ່ງສາມ ເກົ້າ 42 35 15 15 ຢູ່ ແຕ່ວ່າ ໂຕກໍອອກ ມັນກວ້າງເດ້ ແຕ່ວ່າໄດ້ຍາອັນນີ້ແຫຼະເນາະ. ຫ້ອງໜຶ່ງນະໄດ້ຢູ່ ເພິ່ນແບ່ງໄດ້ຢູ່ສອງຫ້ອງ ນີ້ກັນ ມັນກວ້າງເນາະ. ພົງສີເຂົາບໍ່? ເບິ່ງເດີພີ່ນ້ອງເອີຍເນາະ ມີແຕ່ເບິ່ງໄປນຳກັນ ດຽວຊິຖາມໄຖ່ເບິ່ງເພິ່ນກ່ອນ. ໂອ້ ເລິກຢູ່ເດ ເນາະ ມີງົບສ້າງຕໍ່ບໍ່ ຫຼືວ່າຈັ່ງໃດ? ໃຜເປັນສະພານບຸນເນາະ? ມີປູນກັນເຂົ້າມາອີກແລ້ວເນາະ ປູນມີ ກະບລັອກກະມີແລ້ວ ແຮ່ຊາຍມີເບິດພີ່ນ້ອງເອີຍ. ຢ້ານຂາດງົບສ້າງຢູ່ບໍ່ຈັກ. ຊາຍກໍມີ ແຮ່ກໍມີແລ້ວເນາະ ບລັອກກໍມີ ປູນກໍມີແລ້ວ. ອໍ ໂດ ສະບາຍດີເດີ ສະບາຍດີ ສະບາຍດີໄວ້ເນາະ. ສະບາຍດີ ເປັນຈັ່ງໃດຮະ? ສະບາຍດີ ສະບາຍດີ. ໂອ້ຍເນາະ ເປັນຫຍັງນີ້? ຈັບໄຕໄກ່ຫວາ ບໍ່ມີຂອງກິນ. ປ້ອນເຂົ້າເດັກນ້ອຍຫຼາຍຄົນ ຈຳ ເລີຍກໍຫຼາຍຄົນ ໄມ້ດຽວ ໂດຍ ມາບໍ່ເບິດ ຈັ່ງໄປໂຮງຮຽນສອງຄົນ ໂຮງຮຽນແມ່ນບໍ່? ໂດຍ ບໍ່ຢ້ານບໍ່ຮະ? ນັ່ງດີໆ ນັ່ງດີໆ ນັ່ງດີວະ. ໂອ້ ເປັນຈັ່ງໃດອ້າຍ ໃນເລື່ອງເຮືອນເດ້? ໂດຍ ຍັງສະໝ້ອຍຢູ່ ຈັກຍາມໃດເພິ່ນຊິມາເຮັດໃຫ້ 2 ປີແລ້ວ ເພິ່ນຍັງບໍ່ວ່າແນວໃດ. ສັງກະສີນີ້ ຕັ້ງແຕ່ຕອນໃດກໍສັງກະສີ? ໄດ້ແລ້ວແຕ່ເຫິງເຕີບ ເພິ່ນມາໃສ່ໃຫ້ສ້າງ. ອໍ ເພິ່ນກໍບໍ່ວ່າແນວໃດ ຊິວ່າຊິເຮັດຕໍ່ກໍບໍ່ວ່າແນວໃດ. ຖາມເພິ່ນຢູ່ ເພິ່ນຊິວ່າແນວໃດ ຍັງບໍ່ ສະໝ້ອຍຢູ່. ເພິ່ນກໍບໍ່ຕອບ ເຮັດໄປຖາມກໍເພິ່ນກໍບໍ່ເວົ້າອີ່ຫຍັງ ເພິ່ນກໍບໍ່ຕອບ. ຍັງລໍຄຳຕອບຈາກເພິ່ນແຫຼະ. ກໍເຊີຍຢູ່. ແຕ່ວ່າໃນເລື່ອງປູນເດ້ ປູນນີ້ ຮະ? ປູນ ເພິ່ນຊື້ມາໄວ້ ປູນອັນນີ້ກໍແຕ່ເຫິງແລ້ວ ແຕ່ເຫິງແລ້ວ. ອັນດິນບລັອກນີ້ກໍແຕ່ເຫິງແລ້ວ. ອໍ ດິນຊາຍກໍແຕ່ເຫິງແລ້ວນະ. ເພິ່ນກໍບໍ່ວ່າແນວໃດ. ພີ່ນ້ອງເອີຍເນາະ ເອົາ ຄ່ອຍເປັນຄ່ອຍໄປຊັ້ນ. ໂດຍ ຖືວ່າບລັອກນີ້ຈັກກ້ອນກໍບລັອກນີ້? ພັນປາຍ 1,500 1,500 ບໍ່? ໂດຍ 1,500 ກ້ອນ 1,500 ກ້ອນ ພີ່ນ້ອງ ເອີຍ ຄືວ່າຖ້າຂາດແຕ່ງົບສ້າງມາເຮັດກໍ ໃນຕອນນີ້ນະ ຂາດແຕ່ງົບສ້າງ. ງົບສ້າງເພິ່ນເທົ່າໃດນີ້ນະ? ບໍ່ຮູ້ເດ້. ບໍ່ ອໍ ມີແຕ່ຄຳຈ້າງກໍໄລ່ໃໝ່. ອໍ ໄລ່ໃໝ່ ຄຳຈ້າງແມ່ນໄລ່ໃໝ່ຕິ? ໂດຍ ໂດຍ ອໍ ຖ້າແຕ່ງົບ ແຕ່ຊ່າງນີ້ ໃນເລື່ອງຊ່າງນີ້ຄືເອົາຜູ້ເກົ່າບໍ່ຊ່າງນີ້? ບໍ່ຮູ້ເດ້. ຢ້ານວ່າ ເກົ່າແລ້ວ ຈັກ ຍັງບໍ່ໄດ້ວ່າແນວໃດ ທາງໃດ ຢ່າວ່າຊ່າງເກົ່າເຂົາເຈົ້າໝາຍງານແດ່ເນາະ. ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນກໍເຊີຍຢູ່ ເພິ່ນຍັງເຊີຍຢູ່ ຍັງລໍຄຳຕອບເພິ່ນຢູ່. ອໍ ແຊັດໄປຖາມເພິ່ນກໍບໍ່ໄດ້ຕອບມາ ຊິເຮັດໃຫ້ຫຼືຈັ່ງໃດເພິ່ນກໍບໍ່ ຊ່າງເພິ່ນກໍຖາມຢູ່ ຫາກແນວໃດຍັງບໍ່ມີງົບ. ເອົາ ນັ້ນແຫຼະ ພີ່ນ້ອງເອີຍເນາະ ຟັງໄປຊັ້ນເນາະ. ໂດຍ ເປັນຈັ່ງໃດກໍໄດ້ ຍັງບໍ່ເຖິງເວລາເນາະ ຍັງບໍ່ເຖິງເວລາ ໂດຍ ຍັງບໍ່ເຖິງເວລາແລ້ວ ພີ່ນ້ອງເອີຍ. ໂດຍ ໂດຍ ແລ້ວກໍຊິເຮັດນຳກັນ ຍັງວົງກົບ ຍັງວົງກົບບາດນີ້ ປູນນີ້ກໍຈັກວ່າແຂງບໍ່ແລ້ວ ປົກໄວ້ບໍ່ແຂງເດ້ເນາະ. ບໍ່ເຖິງເວລາ ໂດຍ ເນາະ. ຕໍ່ໄປຍັງຈະກໍ່ຂຶ້ນບໍ່ໄດ້ເດ້ ຕ້ອງໜຶ່ງ ມັນຕ້ອງມີວົງກົບເນາະ. ໂດຍ ມີວົງກົບ ອໍ ຈຶ່ງຕໍ່ ກໍ່ໄດ້ ຖ້າວົງກົບຊື່ໆ. ຖ້າມີວົງກົບແລ້ວຖືວ່າກໍ່ຂຶ້ນໄດ້ແລ້ວ ດິນບລັອກກໍພໍແລ້ວເດ້. ດິນບລັອກກໍມີຢູ່ເດ້ ພີ່ນ້ອງເອີຍເນາະ. ໂດຍ ດິນບລັອກກໍມີແລ້ວ ໃນເລື່ອງຊ່າງບັດນີ້ເນາະ ຖ້າຊ່າງເຮົາເພິ່ນພ້ອມ ພີ່ນ້ອງເອີຍເນາະ ກໍຊ່າງນຳແດ່. ໂດຍ ນ້ອງໂມ ມາຢູ່ພີ້ບັດນີ້ ມາຫຼິ້ນບໍ່? ໂດຍ ຄືວ່າ ມື້ນີ້ເພິ່ນວ່າວັນເກີດນ້ອງນ້ຳມົນ ວັນເກີດບໍ່? ໂດຍ ວັນເກີດນ້ອງນ້ຳມົນ. ໂອ້ຍ ໄດ້ເປົ່າເຄ້ກແລ້ວຊະມື້ນີ້ເນາະ. ເປົ່າເຄ້ກແລ້ວ 6 ໂມງນີ້. ເອີ ໂອ້ 6 ໂມງແລງພຸ້ນແຫຼະເນາະ 6 ໂມງແລງ. ໂດຍ ເປົ່າເຄ້ກ ວ່ານ້ຳມົນກິນຫຍັງເນາະ ນ້ຳມົນນີ້ ກິນຫຍັງມື້ນີ້? ຂະໜົມມີບໍ່? ຂະໜົມກໍເນາະ ຕອນບໍ່ແມັກ ກິນຈາມໄມ້ດຽວນີ້ບໍ່? ວັນເກີດ ວັນເກີດກິນຈາມໄມ້ດຽວບໍ່? ສາມັກຄີກັນເນາະ. ທາງອ້າຍກັບເອື້ອຍເຮັດຫຍັງກໍປັດຈຸບັນນີ້? ມື້ນີ້ໄປລົງເຂົ້າຄືເກົ່າຫັ້ນແຫຼະ. ລົງເຂົ້າໃສ? ລົງເຂົ້າພໍ່ຕຸສິດແຫຼະ. ອໍ ຊ່ວງນີ້ເອື້ອຍກໍບໍ່ຄ່ອຍສະບາຍ. ໄປຫາໝໍຢູ່. ໄປຫາໝໍຢູ່ບໍ່? ໂຮງໝໍ ໂຮງໝໍດຸ. ເພິ່ນວ່າຫຍັງ? ເພິ່ນວ່າຫຍັງໄປໂຮງໝໍ? ເອົາລະບາດນີ້ ຫຼາຍແນວກໍຍາກ ເນາະ ແຄວຊຽມຫຼຸດ. ແຕ່ໜຶ່ງຖົງບີມັນໜັກກວ່າໝູ່. ໃຫ້ລູກຜູ້ໃຫຍ່ໄປໂຮງຮຽນຕິ? ໂດຍ ອໍ ທາງກິນໂຮງຮຽນ. ກະອັນນີ້ກໍບໍ່ໄດ້ເຂົ້າມາທາງນີ້ແຕ່ເຫິງແລ້ວວ່າຊັ້ນນະ ພີ່ນ້ອງເອີຍເນາະ. ທາງນ້ອງໂມກໍສາຍດ່ຽວເລີຍເນາະ ບັດນີ້ແມ່ລ້ຽງດ່ຽວຄືເກົ່າບັດນີ້ເນາະ. ເອີ ບໍ່ໄດ້ກັບມາອີກບໍ່ແຕ່ເຫິງເນາະ? ແຜ່ນເນາະ ແຜ່ນ ແຜ່ນ ຮະ? ເລີກແລ້ວບໍ່? ໄດ້ເມຍໃໝ່ແລ້ວ ເຈົ້າ ເຂົາເຈົ້າເອົາເມຍໃໝ່ແລ້ວ ເລີກຄັ້ງແນ່ແລ້ວບໍ່? ຕັດຂາດກັນຮຽບຮ້ອຍແລ້ວຕິ? ນ້ອງເດ້ ນ້ອງຍັງຮັກຢູ່ບໍ່? ບໍ່ ເອີ ເວົ້າແທ້ບໍ່? ຈະໄດ້ ເອີ ເຂົາເຈົ້າກັບມາບັດເອົາອີກເນາະ. ເອີ ເຂົາບໍ່ກັບມາດອກ ເມຍເຂົາໂທຖາມ. ເມຍຖືພາແລ້ວ. ໂອ້ ເຈົ້າກໍຮູ້ເນາະ. ຢູ່ບ້ານໃດກໍນ້ອງເມຍເຂົາເຈົ້ານະ? ໃຫ້ບໍ່ຄຳເຫັນຢູ່ບໍ່? ເຫັນຢູ່ ເຫັນຢູ່. ຢູ່ບ້ານໂພນສະຫວ່າງໃຕ້. ໂພນສະຫວ່າງໃຕ້ ໂພນສະຫວ່າງໃຕ້. ຫຼັງ ໂພນສະຫວ່າງ ໄອເຕັກ. ໂອ້ ຢູ່ຫຼັງໄອເຕັກ. ເອົາ ຄືຖືພາໄວແທ້ ເຈົ້າເລີກກັນຈັກເດືອນກ່ອນເນາະ? ເອົ້າ ປະມານເດືອນປາຍ. ໂອ້ ກິນກ່ອນ ເບິດກ່ອນໃນປາກ. ປະມານເດືອນປາຍ. ເອົາໃຫ້ມັນໂລດ. ແຕ່ເຂົາເຈົ້າໄປຢູ່ນຳເມຍເຂົາບັດນີ້. ເມຍຫາກໍເອົາໃໝ່ເດ້ບໍ່? ໂອ້ ຫາກໍເອົາໃໝ່. ກິນເບິດໃນປາກນັ້ນ. ເນາະ ກໍເລີຍຕ້ອງໄດ້ ອັນນ່າ ລ້ຽງລູກຕາມລຳພັງຄືເກົ່າເນາະ ທາງນ້ອງເພິ່ນກໍໄດ້. ນ້ອງເຕ້ຍບໍ່ຊິມາຢູ່ພີ້ແລ້ວບໍ່ດຽວນີ້? ໃນເລື່ອງນ້ອງເຕ້ຍນີ້ກໍໜ້າຈະເປັນແນວນັ້ນແຫຼະເນາະ ເພາະວ່າ ຊິມາຢູ່ພີ້ແລ້ວບໍ່? ຊິຂຶ້ນເຮືອນຂຶ້ນຊານນີ້ເດ້. ມື້ໃດນະ? ວັນທີ 14 ແຫຼະ ມື້ແທ້ມັນເນາະ. ເດືອນທີ 14 ບໍ່? ກະຄືວ່າແລ້ວແມ່ຕູ້ເພິ່ນຍັງບໍ່ໄດ້ເລົ່າບໍ່? ໂດຍ ຍັງ ຍັງເນາະ ຍັງຢູ່ ຍັງຢູ່ ຍັງຊິວ່າຢູ່ດອກເນາະ ຍັງຊິວ່າຢູ່ດອກ ຫາກະມາ ອື່ນບໍ່ ກະກຽມ ກະກຽມ ເພິ່ນທີມງານເນາະ ທີມງານກະກຽມມື້ນີ້ແຫຼະ. ໂດຍ ທີມງານກະກຽມມື້ນີ້ ເປັນຊານ ມັນຖືກ ນັ່ງຢູ່ຈຳໆ ນັ່ງດີ ເຈົ້າບໍ່ໄດ້ຂະໜົມໄດ້ນີ້ ພັບຊື່ຂະໜົມໄດ້. ໄປກິນນ້ຳໄປລູກໄປ ກິນໄປກິນນ້ຳໄປ ກິນນ້ຳເດີ. ມາຫຼິ້ນນຳກ່ອນວ່າຊັ້ນພີ່ນ້ອງເອີຍ ມື້ນີ້ເນາະ. ໂດຍ ມາເຫັນທາງເຮືອນອ້າຍລາວ ເອົ້າ ຍັງບໍ່ທັນແລ້ວບໍ່ວ່າຊັ້ນ ດຽວໄປຖາມໄຖ່ລາວກ່ອນວ່າຊັ້ນ. ດຽວເຫັນນ້ອງໝູຢູ່ທາງເຮືອນພຸ້ນກໍບໍ່ມີ ມາພີ້ແລ້ວ ມາຫາກ່ອນວ່າຊັ້ນນະນະ. ໂດຍ ເນາະ ໃສ່ຊື່ນ້ອງມົນສາຍສານ ນ້ອງມົນ ນ້ອງມົນສາຍສານ ມາຢ້ຽມຢາມເອື້ອຍແດ່ ເຫັນວ່າກໍໄດ້ ນີ້ ມາຢ້ຽມນີ້ເດ້ເນາະ ມາຢ້ຽມນີ້ເດ້. ແດ່ແດ່ ຢ້ຽມຢາມຖາມໄຖ່ຢູ່ນີ້ແຫຼະເນາະ. ເພາະວ່າຄັນມີເງິນກໍຈະໄປປົວຫາຍຂາດຢູ່ ຍັງບໍ່ໄດ້ຫາຍຂາດຢູ່. ພະຍາດໂລຄາເນາະ. ໂດຍ ບໍ່ມີຍິ່ງເກີດຂຶ້ນໄດ້ ບໍ່ມີຫຍັງເກີດຂຶ້ນ. ກິນນີ້ດອກເຈົ້າ ເຮືອນກໍບໍ່ແລ້ວ ແຮ່ງເປັນໃສ່ ເຮືອນບໍ່ແລ້ວເປັນໃສ່ຕິ ເນາະ ຊິປົວກັນກໍບໍ່ມີ ມີແຕ່ອ້າຍເພິ່ນຜູ້ດຽວຫາເງິນນະ. ໂດຍ ໄດ້ມື້ເທົ່າໃດກໍຊະ ເຮົາຂຶ້ນ ມື້ນີ້ໄດ້ແສນປາຍມື້ນີ້. ໄດ້ແສນປາຍກໍບໍ່ໄດ້ມີຊຸມື້ໄດ້ບັດນີ້ຕິ ບໍ່ມີຊຸມື້. ມື້ນີ້ເພິ່ນຊິວ່າຊິໄປນຳທາງລຸງນ້ອຍນີ້ ເພິ່ນມາຫາໄປ ໄປປູກມັນ ໄປປູກມັນ ລຸງນ້ອຍ. ໂດຍ ລຸງນ້ອຍ ລຸງນ້ອຍ ແມ່ນ ຊວນກັນໄປປູກມັນ. ໂດຍ ສວນຕົວນີ້ ສວນຕົວໃກ້ໆນີ້. ເພິ່ນໃຫ້ວັນເທົ່າໃດກໍ ແສນປາຍ ແສນຫ້າ ແສນຫ້າເນາະ. ໂດຍ ມາຫາເລີຍ ມື້ດຽວນີ້ນະ ນີ້ກໍໄດ້ປູກ ມັນກໍມື້ດຽວເນາະ. ໂດຍ ມື້ຕໍ່ມື້ໄປເນາະ. ໂດຍ ເພິ່ນມາຫາວ່າຢາກໃຫ້ໄປມື້ນີ້ແຫຼະ ເອື້ອຍພັດຢາກໄປຫາໝໍແດ່ ແຕ່ຄາແດ່ກໍເລີຍບໍ່ໄດ້ໄປ ບໍ່ໄດ້ໃຫ້ເພິ່ນໄປ ເພາະວ່າຄັນເພິ່ນໄປນີ້ຊິບໍ່ມີຜູ້ພາເອື້ອຍໄປ. ໄປໄດ້ຫາໝໍ ໄປແລ້ວ ໂອ້ ໄປມາ ເພິ່ນວ່າແນວກໍ ເອົາຢາໃຫ້ບໍ່? ໄປເປົ່າ ເອົາໄປ ເອົາໝໍເປົ່າ ເນາະ ຫຼາຍແນວ ເຮັດນຳຫຼາຍແນວ ເຮັດນຳຫຼາຍຢ່າງຫຼາຍແນວ. ໃຫ້ອີມົນມາກິນ ດຽວແລງມີອາຫານແລ້ວບໍ່ ນະມົນ? ຕົ້ມປຽກເຂົ້າຫຼາຍ ຕົ້ມປຽກເຂົ້າຕິ ເນາະ ຫາພໍໄດ້ກິນໄປ ສູ້ໆແດ່ເນາະ. ມື້ນີ້ກໍໄດ້ພີ່ນ້ອງເອີຍ ຊ່ວງແດດໆ ຝົນຕົກມາແມ່ນງ່າຍ ຕົກຢູ່ບໍ່ນີ້ທາງນີ້? ຕົກ ຕົກ ປຽກເບິດ ຕາກສາກ ປຽກບໍ່? ບໍ່ຢູ່ເລີຍ ຍັງວ່າຄັນເຮືອນແລ້ວນີ້ກໍໄຄມີແຮງເລີຍ ຍັງວ່າຈະຂຶ້ນເຮືອນມັນແລ້ວ ບໍ່ໄດ້ມີ ຄຳລົມລະສາດມາກາຍຮອດພີ້ ເບິດເລີຍ ສາດຮອດພີ້ເລີຍເນາະ. ໂດຍ ອໍ ສອດເລີຍແຫຼະພີ່ນ້ອງເອີຍເນາະ ມີບ່ອນຢູ່ ວ່າຈະເຮັດກໍອອກໄປຫັ້ນ ພັດໄມ້ພັດຍັງຈະໄວ້ເຮັດເຮືອນແດ່ ພັດພໍດີສົກເກີສົກເກີບ ຄັນຊິເຮັດພັດໄມ້ພັດຍັງຢູ່ເຮັດເຮືອນຢູ່ເດ້ ຍັງເທຄານເຮືອນຢູ່ ໄມ້ເຮືອນບໍ່ທັນແລ້ວ ຄັນຊິເຮັດພັດຄືວ່າຍັງບໍ່ທັນແລ້ວເທື່ອເນາະ. ໂດຍ ມາ ແມ່ເອີ້ນເຂົ້າມາ ເອົ້າ ຍັງຊິເບິດຫຼາຍເຕີບຢູ່ດອກພີ່ນ້ອງເອີຍເນາະ. ກິນນ້ຳເດີ ມີແຕ່ຟັງໄປຫັ້ນແຫຼະ. ໂດຍ ເຖິງເວລາເນາະ. ນ້ອງໝູກໍຄືກັນເນາະ ນ້ອງໝູບັດນີ້ກໍໄດ້ ບືນຫັ້ນແຫຼະເບາະເນາະ. ໄວ້ເລີຍ ບືນ ເຮັດຈັ່ງໃດຊະ ມັນເປັນໄປເດ້ເນາະ ໃນເລື່ອງຂອງທາງນ້ອງເອງກໍໄດ້ ຫຼືວ່າຍັງຊິມີອີກຢູ່ບໍ່ນີ້ ນ້ອງໝູ? ຢ່າແຫຼະ. ເອີ ຢ່າເຮັດ. ໄດ້ແລ້ວບໍ່? ກິນອີ່ມແລ້ວບໍ່? ໃຫ້ເພິ່ນກິນ ກິນເດັດດີດອກ. ຊ່ອຍກັນເນາະ ເພິ່ງພາໃສ່ກັນເດ້ ຄົນຢູ່ໃກ້ກັນພີ່ນ້ອງ. ແມ່ນ. ມ່ວງສຸກຢູ່ພຸ້ນຫຼາຍຢູ່ບໍ່? ມີຢູ່ ມີຢູ່. ບໍ່ມີ ຍັງຫຼາຍຢູ່ເດ້ ເຕັມຄຸກໝົດກະສໍເດ້. ມີຄືກັນ ມີຄືກັນເນາະ. ໂອ້ຍ ຫຼາຍພີ່ນ້ອງ ບໍ່ຖາມກໍໄດ້ເນາະ ໃນເລື່ອງໝາກມ່ວງນີ້. ຢູ່ໃສເນາະ. ພໍແລ້ວ. ຫຍ້າກໍຢາກຫັກ. ປີນີ້ຜົນໄມ້ຫຼາຍເດີປີນີ້ເນາະ. ເບິ່ງໝາກໄມ້ໝາກຕອກຫຼາຍ. ຜົນໝາກດອກໄມ້ຫຼາຍປີນີ້. ຜົນດີບໍ່ ຫຼືວ່າບໍ່ດີ? ຜົນດີແຫຼະປີນີ້. ຜົນດີບໍ່? ໂດຍ. ໝາກໄມ້ເປັນຫຼາຍເນາະ. ໂດຍ. ໂອ້ຍເນາະ ມາຢ້ຽມເບິ່ງກ່ອນວ່າ ມາອັບເດດເບິ່ງຫັ້ນແຫຼະ ຖາມໄຖ່ເຮືອນຊານດອນແປ້ນນຳ. ມາແວ່ນຳ. ແມ່ນ ພໍ FC ບໍ່ລືມເນາະ. ໂດຍ. ຄົນໃຫ້ກຳລັງໃຈແດ່. ເອີ ສູ້ໆຫັ້ນແຫຼະເນາະ. ໂດຍ. ບໍ່ດົນບໍ່ນານດອກ. ແຕ່ວ່າທາງທີມງານໄດ້ເຂົ້າມາຫຶກມາເລື້ອຍຢູ່ບໍ່? ໂອ້ຍ ຕຸສິດບໍ່ໄດ້ເຂົ້າມາເລີຍ ແຕ່ພຸ້ນແຫຼະ. ເພິ່ນບໍ່ໄດ້ເຂົ້າມາຖ່າຍເລີຍ. ຈັກເດືອນແລ້ວ? ນັບເບິ່ງດູ. ນັບດູ ນັບນິ້ວດູເນາະ. ແຕ່ເພິ່ນມຸງຫຼັງຄາແລ້ວພຸ້ນນະ ຈັກເດືອນ 3-4 ເດືອນ 4 ເດືອນ 5 ເດືອນ. ໂອ້ 4 ເດືອນ 5 ເດືອນແລ້ວ. ໂອ້ເນາະ ເກືອບຮອດປີພຸ້ນແຫຼະເນາະ. ໂດຍ. ມຸງພໍເດືອນນະ ມຸງ. ມຸງແປັບດຽວມຸງເນາະ. ໂດຍ. ຄືວ່າ 3 ມື້ 4 ມື້ນີ້ແລ້ວ. ສອງມື້ ສອງມື້. ເຮົາມີອຸປະກອນມັນບໍ່ເຫິງດອກພີ່ນ້ອງເອີຍເນາະ. ເພິ່ນມຸງສອງມື້. ຄັນໄດ້ເອົາບລັອກຂຶ້ນເນາະ ເຖິງຊິບໍ່ໄດ້ສາບນີ້ກໍຢູ່ໄດ້ນະນີ້ເນາະ. ຢູ່ໄດ້ແຫຼະ. ອັນນີ້ຍັງຢູ່ບໍ່ໄດ້ພີ່ນ້ອງເອີຍເນາະ. ຢູ່ບໍ່ໄດ້. ຄື ລົມມາມື້ນັ້ນ ເອື້ອຍລະຂຶ້ນໄປຊົນ. ເອີ ມັນຢູ່ນີ້ຢ້ານເດ້ ມັນລົມ. ອໍ ຂຶ້ນໄປຊົນຢູ່ຫັ້ນ ຊົນສາດທາງນັ້ນສາດທາງນີ້ ໂອ້ຍ ສ່ຳບໍ່ໄດ້ມາຊົນຄືເກົ່າເລີຍ. ອັນນີ້ກໍໄດ້ວ່າລົມແຮງ ຜ້າແຕກກໍຜ້າຫົ່ມ ເອົາຫຸບຜ້າຫົ່ມໄປປົກຫົວອີກ. ອັນນີ້ຄືເຮົາເວົ້າໃນເລື່ອງ ຖ້າຫາກວ່າເຮົາຈະ ອັນນ່າ ລົດຕົ້ນທຶນງົບລົງໄປອີກຈັກໜ້ອຍເນາະ ເຖິງມັນຊິບໍ່ແລ້ວເນາະ ເພາະວ່າມັນໃຫຍ່ເນາະ. ໂດຍ. ເຮົາໄດ້ກໍ່ຂຶ້ນ ກໍ່ອ້ອມກໍຍັງໄຄໆ ໄດ້ ກໍ່ອ້ອມ ກໍ່ອ້ອມກັບເທ ເທພື້ນຢູ່ໄດ້. ກໍ່ອ້ອມກັບເທນີ້ຄືຊິໄຄກວ່າອັນນີ້ຢູ່ພີ່ນ້ອງເອີຍເນາະ. ໂດຍ. ເຖິງຊິບໍ່ໄດ້ສາບບໍ່ໄດ້ໂບກກໍຕາມແຕ່ ບໍ່ຈິດວ່າຄືຊິໂອເຄຢູ່. ໂດຍ ຢູ່ໄດ້. ແມ່ນໆໆ ຄືຊິຢູ່ໄດ້ ເພາະວ່າ ແມ່ນ ເພາະວ່າມັນ ຄັນເຮົາຊິເຮັດແລ້ວທົ່ວເບິດອີ່ຫຼີດອກ ບໍ່ຈິດເຊື່ອວ່າມັນ ໂອ້ ເບິດ ຊິເບິດຫຼາຍອີກເນາະ ເບິດຫຼາຍພໍສົມຄວນອີກ. ຫຼາຍເຕີບຢູ່. ແຕ່ຊ່າງເພິ່ນນີ້ກໍບໍ່ເວົ້າຄືກັນໄປຈັກແຫຼະນີ້ເນາະ ຄ່າຊ່າງນີ້ຢ້ານເຕີບໜຶ່ງຄືກັນ ບໍ່ຈິດວ່າ ຄ່າຊ່າງນີ້ ມາກໍ່ກໍບໍ່ຮອດເດືອນຊ້ຳ. ກໍໄລ່ເອົາເປັນຂັ້ນຕອນບາດນີ້ນະ. ຕະກີ້ເພິ່ນເວົ້າທຳອິດເພິ່ນກໍວ່າເຮັດເບິດຫຼັງນັ້ນ 200,000 ປາຍ. ບາດນີ້ ເພິ່ນຈ່າຍໄດ້ເຄິ່ງໜຶ່ງຢູ່ ມາ ຈ່າຍບໍ່ໄດ້ຍັງ ມາແນວນີ້ແຫຼະ ເພິ່ນກໍເລີຍວ່າເອົາເປັນຂັ້ນຕອນເອົາ ບາດນີ້ເພິ່ນເວົ້າໃໝ່ແລ້ວ ຊ່າງ ແມ່ນ ແລ້ວເນາະ ຈ່າຍເປັນຂັ້ນຕອນໄປກໍໄດ້ ບາດ ຈ່າຍເປັນຂັ້ນຕອນ ຊິແລ້ວນະ. ຊ່າງຜູ້ເກົ່າແຫຼະເນາະ. ໂດຍ ຊ່າງຜູ້ເກົ່າແຫຼະ ຊ່າງຜູ້ເກົ່າ. ຕອນນັ້ນເທົ່າໃດລະບາດນີ້ ຄືສົມມຸດວ່າກໍ່ໄດ້ ເພິ່ນເວົ້າຢູ່ບໍ່? ບໍ່ຮູ້ ເພິ່ນບໍ່ໄດ້ເວົ້າ. ຕາມຂັ້ນຕາມຕອນ. ກໍ່ແອວກັບກໍ່ອັນນີ້ເພິ່ນກໍເອົາແລ້ວ ຕົວມຸງເພິ່ນກໍເອົາແລ້ວ ເອົາແລ້ວເບິດແລ້ວ ຍັງແຕ່ເຮັດຕໍ່ໄປ ຍັງແຕ່ເຮັດຕໍ່ໄປ ເພິ່ນກໍຍັງ ແມ່ຍັງທາແຂນ. ເນາະ ມີແຕ່ອົດທົນກ່ອນເດີອ້າຍເດີເນາະ. ໂດຍ. ສູ້ໆເນາະ. ຄືບໍ່ຈິດເຄີຍວ່າຫັ້ນແຫຼະເນາະ ບໍ່ໂບກກໍໄດ້ເນາະ ບໍ່ໂບກກໍໄດ້ ເຮັດຈັ່ງໃດຊະ ມັນຮອດຍາມຟ້າຍາມຝົນແລ້ວກໍຊິວ່ານີ້. ໂດຍ ແມ່ນ. ກໍພຽງໄດ້ກໍ່ ໄດ້ກໍ່ກໍຄືຊິເຂົ້າໄປຊົນນີ້ກໍຄືຊິ ມັນກໍຄືຊິແໜ້ນຊິໜາກວ່ານີ້ເນາະ. ໂດຍ. ກໍ່ຂຶ້ນກໍສ່ຳແລ້ວແຫຼະ ແມ່ນໆໆ ຍັງແຕ່ຕາແຕ່ສາມນະ ຄືກໍ່ກັບເທພື້ນເຂົາຢູ່ໄດ້. ໃນເລື່ອງ ໄດ້ຍິນຕູ້ທິດເວົ້າວ່າ ຄັນໃຜຢາກຊ່ອຍກໍຊ່ອຍໄດ້ ເພິ່ນວ່າ ເພິ່ນເວົ້າ ໃຜຢາກຊ່ອຍກໍຊ່ອຍໄດ້ ເພິ່ນບໍ່ວ່າຫຍັງ ເພິ່ນວ່າ ຄືຄຳວ່າຊ່ອຍກໍຊ່ອຍ ເພິ່ນວ່າ ຕູ້ທິດເພິ່ນກໍເວົ້າອັນນັ້ນແຫຼະ. ຈັກແມັດກໍ ເຮົາລືມຖາມ ລືມແລ້ວແຕ່ຫຶງ. 10 ປາຍແມັດ 13 ແມັດ. 13 ແມັດ. ໂດຍ ປະມານ 13 ແມັດຄູນເທົ່າໃດລະບາດ? ປະມານ 10 ແມັດນີ້ແຫຼະ. 13 ຄູນ 10 ເນາະ. ປະມານ ແມ່ນບໍ່ 10 ກັບ 9 ນີ້ແຫຼະ ປະມານນີ້ແຫຼະ. 13 ຄູນ 9 ເນາະ. ປະມານນີ້. ມັນຊິຢູ່ໃນປະມານນັ້ນໄດ໋ ພີ່ນ້ອງເອີຍເນາະ. ໂດຍ ເອົາ ພຸ້ນແຫຼະ ດຽວ ຍັງຊິໄດ້ພໍ້ກັນເລື້ອຍຢູ່ດອກ ພີ່ນ້ອງເອີຍເນາະ. ໂດຍ ພຸ້ນນະ ມື້ໜ້າມື້ໃນດຽວຊິມາຢ້ຽມມາຢາມເນາະ. ໂດຍ ເອີຍ ເນາະ ວັນເກີດເຈົ້າບໍ່ມື້ນີ້ຮະ? Happy birthday to you ເດ້ນີ້ເນາະ. ບໍ່ຢ້ານຄົນແລ້ວບັດນີ້ເນາະ. ໄປ ເຮົາໄປນະ. ຢ້ານບໍ່? ໄປ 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 ຜູ້ໃດດຽວຊິ ໂອເຄ ໂດຍ ຕາມມາຢ້ຽມຢາມ ແມ່ນ ຕາມຂ່າວ ຢູ່ດີມີແຮງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເດີນທາງຕະຫຼອດປອດໄພເດີ. FC ກໍຢູ່ດີມີແຮງ. ແມ່ນ ຢູ່ດີມີແຮງຄືກັນເດີເນາະ. ຂໍໃຫ້ຄວາມຝັນເປັນຈິງ. ໂດຍ ໂດຍ ເນາະ ຂໍໃຫ້ຄວາມຝັນເປັນຈິງ. ເອົາເມືອນຳຊະດອກນີ້ເນາະ. ເມືອນຳບໍ່? ເຈົ້າຊິເມືອນຳບໍ່? ອົມເຂົ້າໄດ້ນະ. ອົມເຂົ້າ. ໄປນ້ອງໂມເດີ. ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ ມາເນາະ. ຄືຊິແນວນີ້ແຫຼະ ພີ່ນ້ອງເອີຍເນາະ. ພຸ້ນ ໂອ້ ເນາະ ໃຫຍ່ຢູ່ໄດ໋ລະເນາະ ທາງອ້າຍເນາະ. ເຮືອນຊານດັນແປ້ນເພິ່ນນີ້ ພີ່ນ້ອງເອີຍ. ມາຢ້ຽມມາຢາມທັງອ້າຍລາວ ຖືວ່າຍັງຫຼາຍເນາະ ຍັງຫຼາຍຢ່າງຫຼາຍແນວ. ກະເວົ້າຕາມຄວາມເປັນຈິງເລີຍ ກະຖືວ່າໃຫຍ່ເດ້ພີ່ນ້ອງເອີຍເນາະ. ໃຫຍ່ພໍສົມຄວນ ໃຫຍ່ກວ່າຈາກທີ່ໝູ່ບ້ານເຮົາເຄີຍເຫັນມາເນາະ ພີ່ນ້ອງເອີຍ. ປາດ ບໍ່ທຳມະດາ. ກະອັນນີ້ກະຈະເປັນອີກໜຶ່ງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຕັດສິນໃຈເຮັດໃຫ້ເນາະ. ອັນນີ້ກະໄດ້ພີ່ນ້ອງເອີຍ. ເອົາ ຈັ່ງໃດກະຕາມແຕ່ເນາະ ຂໍໃຫ້ຄອບຄົວຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ດີມີແຮງເດີເນາະ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ລ່ຳໆລວຍໆເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.